ຢູ່ໃນນີ້ກ່ອນ ຄັນມັນຢູ່ໃນນີ້ ເຮົາເຂົ້າຕົວບີບີ 3 ກ່ອນ ເຮົາຈະບີບີ 3 ກົດຄອນເຟີມ. ຖ້າເຮົາຊິຕໍ່ເບຍເນາະ ເຮົາຊິຕໍ່ເບຍ ແບບຕໍ່ເບຍ ແຕ່ວ່າເບຍບໍ່ທັນໝົດເນາະ ທາງນີ້ເນາະ. ແມ່ນ. ເບຍບໍ່ທັນໝົດນີ້ ເຮົາຕ້ອງ ດຽວໄປທາງນີ້. ເບຍບໍ່ທັນໝົດ ເຮົາຕ້ອງຣີເຊັດໃຫ້ມັນ ຣີເຊັດໃຫ້ມັນຈົບ ໃຫ້ມັນຈົບເລີຍ ໃຫ້ມັນຈົບ ໂດຍໃຊ້ສະເຕັບສຸດທ້າຍ. ໂອເຄ. ມັນຣີເຊັດ ແປວ່າມັນຈົບລະ ຖ້າມັນຂຶ້ນຄອມພລີດນີ້ ແປວ່າມັນຈົບເນາະ ຈົບ ເຮົາຄລິກອອກ ຄລິກອອກ ເຮົາລະເຂົ້າໂອລະລິດນີ້ ເຂົ້າໂຕນີ້ ເບິ່ງ ເຮົາເບິ່ງໂຕນີ້ ໃຫ້ມັນຢູ່ສະເຕັບທີ 5 ນີ້ ກົດເຂົ້າໂຕເທສ ເຮົາກົດເຂົ້າໂຕແຄນ ແຄນໂປຣດັກຊັນ ກົດເຂົ້າໂຕນີ້ ຕົວເລືອກຕົວກາງນີ້ ແຍກ ດຽວມັນຊິຂຶ້ນມານີ້ ຂຶ້ນມາໃຫ້ເຮົາເລືອກເນາະ. ເຮົາກໍເລືອກເອົາທາງສາມ ທີ່ເຮົານີ້ ຕົງນີ້ ເຊບ ຣີເຟຣຊອີກບາດໜຶ່ງ ຣີເຟຣຊອີກບາດໜຶ່ງ ແຍກ ກົດອີກບາດໜຶ່ງ ຣີເຟຣຊອີກບາດໜຶ່ງ ກັບຄືນໂຕນີ້ຂອງເຮົາ ນີ້ເດີ ກັບຄືນໂຕ ຖ້າລໍຖ້າມັນມາ ບໍ່ທັນມາ. ມັນຄືໂຫຼດຊ້າໜ້ອຍໜຶ່ງ. ມາລະ ເລີ່ມມາລະ. ໂອເຄ. ແຕ່ວ່າມັນຍັງຢູ່ໂຕນີ້ຢູ່ ມັນຍັງຢູ່ ລັນໂຕນີ້ຢູ່ ແຕ່ວ່າເຫັນບໍ່ ມັນໂຕສີເຫຼືອງນີ້ເນາະ. ໂອເຄ. ກົດເຂົ້າອີກບາດໜຶ່ງ ກົດເຂົ້າບ່ອນໂຕສີເຫຼືອງນີ້ກໍໄດ້. ແລ້ວເຮົາເປັນເນັກສະເຕັບມັນ ເນັກອັນໂຕ ມັນໃຊ້ໂຕສະເຕັບທີສີ່ ເປັນອັນທຣານສະເຟີນີ້. ເປັນຫຍັງຈຶ່ງໃຊ້ໂຕນີ້? ເພາະວ່າໂຕນີ້ເປັນໂປຣແກຣມແລ່ນ ໂຕນີ້ ຄັນວ່າເຮົາຊິກົດຄອນເຟີມເລີຍນີ້ນະ ກົດຄອນເຟີມເລີຍ ໂຕນີ້ຍັງເປັນໂປຣແກຣມຂອງດີວໍເຕີ. ເຮົາບໍ່ເອົາ ເຮົາບໍ່ເອົາ ເຮົາຕ້ອງເນັກສະເຕັບມັນ. ເນັກມາໃສ່ໂຕນີ້ ແຍກ ແລ່ນບໍ່ ໂຕເຫຼືອງກໍຫາຍປັບໂລດ. ແມ່ນ. ໄດ້ໝົດລະບາດນີ້ນະ ໄດ້ໝົດລະ ມີແຕ່ວ່າລໍໝົດລະບາດນີ້ນະ. ມີແຕ່ໄປຄອນເຟີມຢູ່ທາງ ມີແຕ່ໄປອັນນັ້ນ ຣີເຊັດ ແລ້ວກໍຄອນເຟີມຢູ່ທາງເຮົາຫັ້ນ ໝົດບາດນີ້.